ສຽງບົດຮຽນວິຊາພາສາລາວ ຊັ້ນປະຖົມສຶກສາປີທີ 1 ສຳລັບນຳໃຊ້ໃນບົດຮຽນຝຶກເວົ້າພາສາລາວ. ບົດທີ 12 ກິດຈະກຳ 23 ຟັງ ແລະ ເວົ້າຕາມຄູ ແລ້ວແຕ່ງປະໂຫຍກຕາມຕົວຢ່າງ. ບົດເລື່ອງ ເຈົ້າຢາກລ້ຽງສັດຫຍັງ? ນາງຟ້າໃສຢູ່ໃກ້ແມ່ນ້ຳ. ອ້າຍລາວຍ່າງມາຫາ. ຟ້າໃສ, ເຈົ້າເບິ່ງຫຍັງ? ເບິ່ງແຂ້, ຂ້ອຍຢາກລ້ຽງແຂ້. ລ້ຽງແຂ້ບໍ່ດີ. ຍ້ອນຫຍັງ? ຍ້ອນແຂ້ເປັນສັດໃຫຍ່, ແຂ້ວກໍໃຫຍ່, ມັນອາດຈະຂົບ ຫຼື ກິນເຈົ້າ. ຄັນຊັ້ນລ້ຽງເຕົ່າເດ? ເອີ ລ້ຽງເຕົ່າຊິດີກວ່າ. ຍ້ອນຫຍັງ? ຍ້ອນເຕົ່າເປັນສັດນ້ອຍ ແລະ ບໍ່ມີແຂ້ວ. ມັນອາດຈະຂົບ, ແຕ່ວ່າມັນກິນເຈົ້າບໍ່ໄດ້. ເຫັນດີ, ຊັ້ນເຮົາໄປຊອກຊື້ເຕົ່າເນາະ, ຂ້ອຍຢາກລ້ຽງເຕົ່າ.